ບ້ານຈະລຸພີ່ນ້ອງເນາະ ໃກ້ຊິຮອດບ້ານທັບລາວນັ້ນແຫຼະ. ໂອ້ ໝົກປາ ນີ້ພີ່ນ້ອງ ມາກິນເຂົ້າກັບໝົກປາ. ນີ້ ອັນນີ້ໜໍ່ໄມ້ພີ່ນ້ອງເນາະ ອັນນີ້ຫົວມັນ ໃນສະໄໝແຕ່ກ່ອນແຫຼະ ເຂົາເຈົ້າບໍ່ມີເຂົ້າກິນແລ້ວ ອັນນີ້ແຫຼະເນາະ. ໂອ້ ອັນນັ້ນລະເບີລ້ຽງຊີວິດເຮົາ. ປານີ້ ໄປເຮັດແນວໃດໄດ້ນີ້? ໃສ່ມອງບໍ່? ໃສ່ມອງ. ກົງກະທຶກເດ້ພີ່ນ້ອງ. ພີ່ນ້ອງ ໃນລະຫວ່າງເສັ້ນທາງການເດີນທາງອອກຈາກບ້ານທັບລາວເໜືອ ທັບລາວໃຕ້ ແລ້ວກະກາຍບ້ານຈະລຸມາ ບ່າວຕຸກບໍ່ໄດ້ຖ່າຍເນາະ ເພາະວ່າຝົນຊິຕົກພີ່ນ້ອງ ເສັ້ນທາງກໍເລີຍມາຍາກແດ່ໜ້ອຍໜຶ່ງເນາະ ກໍເລີຍມາເຫັນໄຮ່ຂອງຊາວບ້ານ ຄືຊິແມ່ນບ້ານຈະລຸພີ່ນ້ອງເນາະ ໃກ້ຊິຮອດບ້ານທັບລາວນັ້ນແຫຼະ. ໃນລະຫວ່າງເສັ້ນທາງການເດີນທາງເລີຍມາແວະສອບຖາມຊາວບ້ານຢູ່ໃນຊົນນະບົດ ກໍຄືເຂົາແມ່ເພິ່ນນີ້ເນາະ ກຳລັງກິນເຂົ້າບໍ່? ກິນເຂົ້າ. ຈະໂດຍ ຈະໂດຍກັບຫຍັງ? ກິນເຂົ້າກັບ ໂອ້ ໝົກປາ. ນີ້ພີ່ນ້ອງ ມາກິນເຂົ້າກັບໝົກປາ. ບາດໂທ້ ມາຢູ່ພີ້ເລີຍບໍ່ນີ້? ບໍ່ ເຜົາໄປເຮັດຫຍ້າ ອັນນີ້. ເອົາກິນແລ້ວຫຳ ຈ້າແຫຼະ ອີ່ມແລ້ວ. ອາຍລູກຊາຍບໍ່ນີ້? ລູກຊາຍ. ລູກຊາຍນັ້ນເນາະ ລູກຊາຍຫຼ້າ. ໂອ້ ຄືເຫັນມຸ້ງເຫັນໝອນ ເຫັນຜ້າຫົ່ມເຫັນເສື່ອພ້ອມ ມານອນຖາງໄຮ່ຢູ່ພີ້ແມ່ນບໍ່? ອັນນີ້ລະມາເສຍຫຍ້າ. ໂອ້ ໄກໄປບໍ່ໄດ້. ພຸ້ນບໍ່ ມາແຕ່ບ້ານຈະລຸພຸ້ນບໍ່? ຈັກຄອບຄົວມາຢູ່ນີ້? ສອງ. ສອງ ນັ້ນກັບນີ້. ເຮັດໄຮ່ຢູ່ນີ້. ນີ້ພີ່ນ້ອງ ອັນນີ້ເຈົ້າໜຶ່ງ ອັນນັ້ນເຈົ້າໜຶ່ງບໍ່? ຂອງເຈົ້າລະຢູ່ນີ້ບໍ່? ອັນເຈົ້າໜຶ່ງລະໂຕນັ້ນ. ໂອ້ ສອງຜືນ ແຕ່ວ່າມາພັກໃກ້ກັນ. ມື້ນີ້ເຂົາເຈົ້າບໍ່ໄດ້ມາບໍ່? ໂອ້ ພັກຜ່ອນເນາະ. ມັນໄປຫາຊົມກິນ ໄປຫາຊົມຫາແຊວ. ເອົາຄົກມາຕຳເຂົ້າຢູ່ພີ້ເລີຍບໍ່ແມ່? ຫັ້ນນີ້. ເອົາເປັດໄກ່ມາລ້ຽງພ້ອມບໍ່? ໄກ່ກໍໄກ່ສອງສາມໂຕລະ ພໍໄດ້ເປັນໝູ່ເນາະ. ພໍໄດ້ເປັນໝູ່ແລ້ວມາລ້ຽງຢູ່ພີ້ເລີຍພີ່ນ້ອງເອີຍ. ໂອ້ ມີເຄື່ອງຫາຢູ່ຫາກິນເດ້ ໝໍ້ເຂົ້າກໍຢູ່ພີ້ໝົດເລີຍເດ້. ນີ້ເຕົາໄຟເຂົາເຈົ້ານີ້. ຄືຊິອີ່ມໄວແທ້ ກິນແຫຼະ. ອີ່ມເບິດ. ອີ່ມແລ້ວ. ປານີ້ໄປຫາຢູ່ໃສແມ່? ຫາຢູ່ເຊພຸ້ນເອີຍ. ລົງຫ້ວຍລົງເຊນີ້ແຫຼະເນາະ. ຫາຊ້ອນເອົາ. ຫອຍຫຼາຍຢູ່ບໍ່ທາງນີ້? ບໍ່ມີນະ. ບໍ່ມີເນາະ. ນີ້ພີ່ນ້ອງ ອັນນີ້ຄືອະນວກ ອັນນີ້ແມ່ນບໍ່? ອະນວກຄືຊ້ອນປາຊ້ອນປູບ່ອນນັ້ນແມ່ເພິ່ນກິນນັ້ນແຫຼະພີ່ນ້ອງເອີຍ. ມັນນ້ຳກິນເຮົາໄປເອົາຢູ່ໃສແມ່? ເດີນີ້ ກິນນ້ຳເຊ. ນ້ຳເຊເລີຍ. ນ້ຳເຊບັ້ງໄຟນີ້. ໂອ້ ນີ້ພີ່ນ້ອງ ເຂົາເຈົ້າມາຢູ່ນີ້ສອງຄອບຄົວນະປີນີ້ເນາະ. ນີ້ເຂົາເຈົ້າກິນແບບນີ້ໄດ້ເນາະ ກະຕຸກນ້ຳມັນເຄື່ອງ ແລ້ວບໍ່ກະຕຸກຫຍັງນີ້ ກິນເລີຍ ແຊບເນາະ. ໂອ້ ອັນນີ້ອາຫານ ອັນນີ້ມັນຫຍັງອັນນີ້? ຈັກມັນສັງບໍ່ຈັກ. ມັນອ້ອນ ມັນອັນນັ້ນໄດ້ນີ້ ໄດ້ນີ້ ນີ້ໂຕແມງຈຸດຈີ່ ມັນຢູ່ນຳຂີ້ ມັນຢູ່ນຳກະເດືອເດ້ໂຕນີ້ເນາະ ແມ່ນບໍ່ແມ່? ມີຄົບໝົດ. ນີ້ ອັນນີ້ມັນຢູ່ນຳກະເດືອເນາະ. ໂອ້ ນຳຫົວກະເດືອ ແລ້ວເຮົາແກງໃສ່ໜໍ່ໄມ້ແຊບເດ້ໂຕນີ້ໄດ໋. ໂອ້ຍ ໃຜລະແກງໃສ່ໜໍ່ໄມ້. ນີ້ ອັນນີ້ໜໍ່ໄມ້ພີ່ນ້ອງເນາະ ອັນນີ້ຫົວມັນ ໃນສະໄໝແຕ່ກ່ອນແຫຼະ ເຂົາເຈົ້າບໍ່ມີເຂົ້າກິນແລ້ວ ອັນນີ້ແຫຼະເນາະ. ໂອ້ ອັນນັ້ນລະເບີລ້ຽງຊີວິດເຮົາ. ແຕ່ສະໄໝແຕ່ກ່ອນນະເນາະ. ເຂົາເອີ້ນມັນແຊງ ມັນແຊງອັນນີ້ ແມ່ນ. ມັນຢູ່ໃນດິນນະເດ້ ແລ້ວກໍເອົາມັນ ສົມມຸດມັນຍາວໆ ແລ້ວເຮົາຂຸດບໍ່ໄຫວ ແລ້ວກໍຫ້າງແຮ້ວໃສ່ເນາະ. ເອົາໄມ້ຫ້າງໃສ່ນັ້ນ ແລ້ວກໍເອົາເຄືອຍັດໃສ່ໃນນັ້ນ ແລ້ວກໍນ້ຳຖອກລົງ. ເວລາມັນຫຼຸດໆໆ ແລ້ວມັນກໍດີດຂຶ້ນແນວນີ້ແມ່ນບໍ່? ແມ່ນນະ. ແມ່ນແລ້ວພີ່ນ້ອງເອີຍ ເຄີຍເຮັດຢູ່ຕອນຍັງນ້ອຍເນາະ. ນີ້ ອັນນີ້ແມ່ນຖຽງອີກເຈົ້າໜຶ່ງ ຫຼືວ່າຄອບຄົວໜຶ່ງ ພີ່ນ້ອງ ເຂົາເຈົ້າມາພັກຢູ່ນີ້ ນີ້. ໂອ້ ມີໜໍ່ໄມ້ສົ້ມ ມີໝາກຫຸ່ງ ນີ້ພີ່ນ້ອງ ນີ້ ມີຖ້ວຍມີບ່ວງຄົບເລີຍເດ້ ນີ້. ສົງໄສນອນກັບຜົວເນາະ ຢູ່ນີ້ເນາະ. ມີໂຄມ ມີໄຟສາຍ ມີມຸ້ງປ້ອງກັນຍຸງ ເຮັດປຸກຕູບ ແລ້ວເອົາຜ້າບັດມຸງ ນີ້ຄືກັນເນາະ ເອົາຜ້າບັດມຸງ ພີ່ນ້ອງເອີຍ. ໂອ້ ປານີ້ໄວ້ເຮັດປາແດກນຳເນາະ. ນີ້ພີ່ນ້ອງ ປານີ້ໄປເຮັດແນວໃດໄດ້ນີ້? ໃສ່ມອງບໍ່? ໃສ່ມອງ ທັງສະວິງ ຈັບເອົາກາງຄືນ. ໂອ້ ໄດ້ເຊີຍເນາະ ເອົາສະວິງນັ້ນກໍເນາະ. ບໍ່ມີມອງເດ້ພີ່ນ້ອງ ໃຊ້ແຕ່ສະວິງ. ນີ້ ຂາດແລ້ວ ຂາດແລ້ວເນາະ ມອງນີ້ເນາະ. ເດືອນໃດນີ້ເຂົາຈະປູກເຂົ້ານີ້? ເດືອນໃດປູກເຂົ້າ? ປີໜ້ານີ້ລະ ປີ ອອກໃໝ່ ອອກໃໝ່ 2-3 ຄ່ຳນີ້. ບໍ່ແມ່ນປີໜ້າ ອັນເດືອນໜ້າ ເດືອນຊິມາ ເດືອນໜ້ານີ້. ກໍປູກແລ້ວເນາະ. ພີ່ນ້ອງ ຖືວ່າເຂົາເຈົ້າກໍໄດ້ຂະຫຍາຍບ່ອນເຮັດໄຮ່ເຮັດສວນອອກມາເລື້ອຍໆເນາະ ເພື່ອໃຫ້ມັນກຸ້ມຢູ່ກຸ້ມກິນ ເພາະວ່າເຂດນີ້ບໍ່ມີນານະແມ່ເນາະ. ບໍ່ມີ. ໂອ້ ນາລະບໍ່ມີ. ໃສ່ເຮັດໄຮ່ເຮັດສວນແບບນີ້ແບບ ໄດ້ຫຼາຍຢູ່ບໍ່ ເຮັດໄຮ່ເຮັດສວນ? ກໍບໍ່ໄດ້ຫຼາຍ ພໍໄດ້ກຸ້ມກິນ ເວລາມັນ ຫາກເປັນຊ່າງກໍດີ. ພໍໄດ້ກຸ້ມຢູ່ກຸ້ມກິນເນາະ. ເຮັດພໍ່ແມ່ສາມຄົນ ເຮັດຈັກຄົນ? ສອງ. ພໍ່ເດ້ຊະ? ພໍ່ຕາຍແລ້ວໄດ໋. ໂອ້ ພໍ່ເສຍແລ້ວ. ໂອ້ ແລ້ວມີ ໃຊ້ເຮັດນຳລູກນຳຫຼານລະເບີ ດຽວນີ້. ໂອ້ ມີແຕ່ສອງຄົນນີ້ບໍ່ເຮັດນີ້ ຫຼືວ່າຫຼາຍຄົນ? ຫຼານເຮົາຍັງສອງຄົນ ໄປອາບນ້ຳແຕ່ເຊ. ອາບນ້ຳແຕ່ເຊ ຫາກິນມາພ້ອມເນາະ. ຄັນຊິວ່າແລ້ວກໍສາມສີ່ຄົນເນາະ ເຮັດເນາະ. ຊ່ວຍກັນ ຜົວລະເສຍແລ້ວເພິ່ນວ່າ ຜູ້ເປັນຜົວເພິ່ນນັ້ນນະ ຫຼືເອີ້ນວ່າພໍ່ນະເສຍແລ້ວ. ແຕ່ນີ້ນະເພິ່ນເຮັດໄຮ່ນີ້ກໍເຮັດນຳລູກນຳເຕົ້າ. ເຮັດນຳລູກນຳເຕົ້າ ລູກເຕົ້າພາເຮັດແລ້ວກໍເຮັດເນາະແມ່ເນາະ. ນີ້ ອັນນີ້ຄືຊິແມ່ນແນວຢູ່ແນວກິນເຂົາເຈົ້ານີ້. ຢາ ຢາຫຍັງ? ຢາສີດຫຍ້ານັ້ນເດ້. ໂອ້ ຢາຂ້າຫຍ້າອັນນີ້ນະ. ໂອ້ ຢາຂ້າຫຍ້າ. ໂອ້ຍ ຢ່າໄປຫຼິ້ນຢາຂ້າຫຍ້ານະແມ່ເອີຍ ເອົານ້ຳຊຳປານັ້ນໝົດແຫຼະ. ນີ້ເກືອເນາະ ຕຽວບອຍ. ໂອ້ ນີ້ພີ່ນ້ອງ ມີຕິບເຂົ້າຕິບນ້ຳ ມາແລ້ວບໍ່ນັ້ນ? ໂອ້ ໄດ້ພີ່ຊ້າງມາກິນນີ້. ມີພີ່ຊ້າງອາ. ມີພີ່ຊ້າງອາຢູ່ແລ້ວ. ໄປຫາສົ້ມບໍ່? ມາເຮັດຫຍັງ? ເຮັດແກງກິນ. ຕຳສົ້ມ ບໍ່ອີເບະ. ໂອ້ ຕຳສົ້ມບັກຫຸ່ງ. ໄດ້ພະເລີລະ. ໝາກເລັ່ນ ຄັກເອີຍ ນີ້ເນາະ ອັນນີ້ຄືຜັກນາງເລີດ ອັນນີ້ນະ ຜັກອີເລີດ ຜັກນາງເລີດ. ອັນນີ້ໝາກເລັ່ນເອົາຢູ່ສວນແລ້ວນີ້ເນາະ. ນີ້ເພິ່ນຊິຕຳບັກຫຸ່ງ ຊິເລີບັກຫຸ່ງຕຳເຈົ້ານັ້ນ. ໂອ້ ໃນເປົານີ້ບໍ່? ນີ້ເພິ່ນໃສ່ເປົານີ້ໄວ້ພີ່ນ້ອງ ນີ້ ນີ້ ໂອ້ ນີ້ພີ່ນ້ອງ ອັນນີ້ຄືຊິແມ່ນອາຫານເພິ່ນເດ້ນີ້ເນາະ. ນີ້ອາຫານຂອງອີ່ແມ່ເພິ່ນ. ອັດກ່ອນ ປຶບ ຮຽບຮ້ອຍ. ນີ້ ມາແຕ່ເຮັດວຽກເມື່ອຍໆເນາະ ຜູ້ມີປາກິນປາ ຜູ້ບໍ່ມີປາກະນີ້ແຫຼະ ຕຳບັກຫຸ່ງກິນສົ້ມ ຫຼິ້ນ. ນີ້ ເອົາ ຂ້ອຍຊິຖ້າເບິ່ງເຈົ້າຕຳກ່ອນເດ້ ຕຳເລີຍເດ້ເຈົ້າ ປຸງແຕ່ງເລີຍ. ອັນນີ້ສາກ ສາກທຳມະຊາດເນາະນີ້ເນາະ ຕັດໄມ້ທຳມະຊາດເລີຍ. ນີ້ຄົກພີ່ນ້ອງ ຄົກເອົາມາແຕ່ເຮືອນ ສາກນີ້ຕັດຕາມປ່າຕາມດົງນີ້ລະ. ຖຽງຫຼາຍໆບ່ອນນັ້ນ ແຕ່ກ່ອນ ແຕ່ປີກາຍນີ້ເນາະ ຂອງໄທເຈົ້າບໍ່ຖຽງນັ້ນ? ໂອ້ຍ ເຊາະຢູ່ໃນນີ້ຈະຫາກໍ 2-3 ເດືອນນີ້. ໂອ້ ຫາກໍມານີ້ໄທເຈົ້າເນາະ. ອັນນັ້ນລະຂອງເຂົາເນາະ. ເບິ່ງວິຖີຊີວິດເຂົາເຈົ້າພີ່ນ້ອງເອີຍ ນີ້. ເບິ່ງແມ່ລາວກຳລັງຊິຕຳສົ້ມກິນສົ້ມ. ບັດຜົວເດ້ຊະ? ເຮົາບໍ່ມີຜົວ. ເອົາແລ້ວ ຜົວເຮົາຕາຍແລ້ວ. ໄປແລ້ວ ໄປແລ້ວ ເປາະແລ້ວ ວິດແລ້ວນັ້ນ ໄປແລ້ວ ເຂົາບໍ່ອັນນັ້ນຊ້ຳ. ເອົາ ອັນນັ້ນກໍບໍ່ມີຜົວ ເຈົ້າກໍບໍ່ມີຜົວ. ຜົວແຕ່ເຮົາຕາຍໝົດແລ້ວໄດ໋. ເອົາແລ້ວ ຜົວເສຍໝົດແລ້ວ. ລະມາເຮັດນຳໃຜຊະບັດນີ້ເຈົ້າ? ເຮັດນຳພໍ່ນຳແມ່ເຖົ້ານັ້ນແຫຼະ. ຢູ່ນຳພໍ່ເຖົ້າແມ່ເຖົ້າ ພໍ່ແມ່ຂອງເຈົ້າເອງນັ້ນແຫຼະ. ໂອ້ ນີ້ພີ່ນ້ອງເນາະ ຖືວ່າລຳບາກພໍສົມຄວນພີ່ນ້ອງເອີຍ ເຮັດໄຮ່ເຮັດສວນ ບໍ່ມີຜົວ ແລ້ວກໍຕ້ອງໄດ້ສູ້ຊົນເພື່ອຄວາມຢາກຢູ່ຢາກກິນເນາະ. ນີ້ ອັນນີ້ເພິ່ນກຳລັງຊິຕຳໝາກຫຸ່ງພີ່ນ້ອງ ຕຳໝາກຫຸ່ງກິນ. ໃສ່ຫຍັງແດ່ຕຳໝາກຫຸ່ງນີ້? ແປ້ງນົວ ເກືອ ແລ້ວ ໝາກເຜັດເນາະ. ອາຫານແບບບ້ານໆ ພີ່ນ້ອງນີ້. ເຈົ້າມານອນພີ້ເລີຍບໍ່ເຈົ້າກະ? ນອນພີ້. ໂອ້ ນອນພີ້ເລີຍ. ໄປຫາກິນກໍລົງເຊນີ້ແຫຼະເນາະ. ຫາກິນກໍຈັກຊິຫາແນວໃດ ບໍ່ເປັນຮອດຫາກິນ. ອັນນີ້ສະຫວອກສະຫວິງ ອັນນີ້ລົງຊ້ອນ. ຊ້ອນປານ້ອຍນັ້ນນະ. ໄດ້ກິນປານ້ອຍເນາະ. ໄດ້ກິນປາເນາະ. ມີຫຍັງກິນນະ ກິນຕຳໝາກຫຸ່ງ. ໝາກຫຸ່ງຕາມໄຮ່ລົກເຮົາປູກໄວ້ນີ້ແຫຼະເນາະ. ພໍໝູ່ເນາະ. ອ້າວ ອາຫານເພິ່ນພີ່ນ້ອງ ນີ້ໃສ່ກະທຽມລົງໄປ ເອົາຕຳບາດນີ້ ໂປ່ງ ໂປ່ງ ໂປ່ງ. ນີ້ແຫຼະອາຫານເພິ່ນພີ່ນ້ອງເອີຍ ເອົາແບບງ່າຍໆ ຢູ່ແບບນີ້ກໍມີຄວາມສຸກໄປອີກຢ່າງໜຶ່ງເນາະ. ອັນນີ້ໄດ້ບໍ່ປານີ້? ປາຫຍັງ? ປາໝໍ້. ບໍ່ມີປາ. ປາໝໍ້ລະລະ ບໍ່ມີຫຍັງເນາະ. ຫາປາ. ນີ້ ຢູ່ສອງຄົນພີ່ນ້ອງເອີຍ ແມ່ເພິ່ນກໍບໍ່ມີຜົວ ເອື້ອຍເພິ່ນນີ້ກໍບໍ່ມີຜົວ ມາເຮັດໄຮ່ນຳກັນ ມາເຮັດໄຮ່ຄົນລະພື້ນ. ໂອ້ ດຽວນີ້. ບໍ່? ທໍ່ນີ້ ຊ່ອງໄອ້ນ້ອງເຮັດນີ້. ຊ່ອງໄອ້ນ້ອງຢູ່ນີ້. ພື້ນໜຶ່ງນີ້ເນາະ. ໂອ້ ທໍ່ນີ້ເຮັດໄຮ່. ຍັງບໍ່ທັນປູກເນາະ? ປູກຊ່າງ ປູກສາລີຊ່ອງເຮັດກົກນີ້. ໃຫ້ມັນແດດກ່ອນເນາະ. ມັນແດດມັນຝົນກ່ອນແລ້ວຈັ່ງປູກ. ນີ້ ອາຫານເພິ່ນກໍຕຳໝາກຫຸ່ງໄວ້ເນາະ ຕຳສົ້ມໃສ່ໝາກເລັ່ນ ແຊບໆໂລດມື້ນີ້ເນາະ. ອາຫານບ້ານເຮົາ ກິນແບບງ່າຍໆ ກິນງ່າຍຢູ່ງ່າຍພີ່ນ້ອງເອີຍ. ຕູບເພິ່ນເນາະ ກໍຢູ່ນີ້ແຫຼະ. ແມ່ນວ່າຍາມລະດູການນີ້ແມ່ນເຂົາເຈົ້າມາຢູ່ນີ້. ອັນນີ້ແມ່ນຫຍັງຄືອັດໄວ້ນີ້? ແມງຈູຈີ. ອັນນີ້ໄດ໋. ແມງຈູຈີຟັງທຳນະບໍ່? ຈັກຟັງຊ່າງ ແມງຈູຈີຢູ່ຂີ້ໝູນະ. ເອົາແລ້ວ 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 ໂອ້ ຂອງເຈົ້າສ່ຳນີ້ໄດ້ບໍ່ໄດ້ໄດ໋ນີ້. ເອົາມາ. ໂອ້ ຂ້ອຍບໍ່ຮູ້ເຮັດອັນນີ້ ໂອ້ ເດ້ນີ້ ໂອ້ ຢູ່ຂີ້ງູ ຂີ້ໝູ ຂີ້ໄກ່ນັ້ນ. ໂອ້ ເອົາໄປເຮັດແນວໃດກິນອັນນີ້? ເອົາຂົ້ວກິນ. ມີຫຍັງກິນ. ໂອ້ ຫຼາຍເຕີບໄດ໋ນີ້ເນາະ. ນີ້ອາຫານທຳມະຊາດເນາະ ເອົາແມງຂີ້ໝູ ຂີ້ເປັດ ຂີ້ໄກ່ເພິ່ນວ່າ ຕາມປ່າຕາມດົງນີ້ແຫຼະກໍກິນໄປ. ຢູ່ກໍບໍ່ມີອ້າຍເອີຍ. ແນວນັ້ນບໍ່? ຢູ່ບ້ານຈະລຸນີ້ບໍ່ທ່ານເຈົ້ານີ້? ຈະລຸນີ້. ບ້ານຈະລຸທັບລາວນີ້ເນາະ. ກຳລັງຊິຕຳໝາກຫຸ່ງກິນ. ເຂົາເຈົ້າກຽມມາໝົດເດ້ ກິນໝາກເຜັດໝາກມາດ ຜັກໝີ່ສີຊໍນີ້ ນີ້ກະຕ່າກະບຸງກະຍັງນີ້ ມີສັງ ໂອ້ ຫອຍອັນນີ້ເນາະ ອາຫານເພິ່ນນີ້ຫອຍ ຫອຍນີ້ບໍ່ຄ່ອຍມີເນາະທາງນີ້ເນາະ. ນີ້ຫອຍບໍ່ຫຼາຍພີ່ນ້ອງ ຫອຍຮອດບໍ່ 10 ໂຕນີ້ ເປັນອາຫານແລງຂອງເພິ່ນແລ້ວນີ້. ບໍ່ມີແນວຢູ່ ບໍ່ມີແນວກິນພີ່ນ້ອງ ຫາກິນໄປຕາມນີ້ແຫຼະ ຕາມປ່າຕາມດົງໄປນີ້ແຫຼະ. ອີສັງຫົວ ອີສັງຫົວຂ່າບໍ່ນີ້ແມ່ນຫຍັງ? ຫົວຂະມິ້ນອ້າຍ. ຂີ້ມິ້ນບໍ່ນີ້? ອ້າວ ຂີ້ມິ້ນຫຍັງ? ຂີ້ມິ້ນຂຶ້ນນີ້. ໂອ້ ຂີ້ມິ້ນອີ່ຫຼີ ຄັກເນາະ ເປັນປ່ານີ້ເລີຍ ໂອ້ ເຕັມເລີຍ. ມັນເປັນເອງມັນ. ມັນເກີດເອງມັນບໍ່ນີ້? ໂອ້ ຂີ້ມິ້ນຕາມທຳມະຊາດເນາະ. ແລ້ວບາດນີ້ ປຸງຫຍັງບາດນີ້? ໝາກເລັ່ນ. ເອົາໝາກເລັ່ນໃສ່ແລ້ວບາດນີ້. ເອົາ ໄປເບິ່ງວິທີການຕຳຂອງເຈົ້າໃນຊົນນະບົດ. ເອົາ ນີ້ໝາກເລັ່ນ ມັນຕົກແລ້ວໝາກນີ້. ໃສ່ ໃສ່ ແລ້ວກໍກິນ. ກິນກັບເຂົ້າຫວາ? ກິນກັບເຂົ້າ. ບໍ່ມີຫຍັງກິນອ້າຍ. ມານີ້ມາເສຍຫຍ້າແມ່ນບໍ່? ໂອ້ ເສຍຫຍ້າຢູ່ໄຮ່ນີ້. ເສຍຫຍ້າກຽມແລ້ວ ແລ້ວກໍປູກເຂົ້າເນາະ. ປູກເຂົ້າພຸ້ນ ເດືອນ 7 ເດືອນ 8 ພຸ້ນປູກເຂົ້າ. ໂອ້ ຄືບັດທາງບ້ານປາກທົ່ງ ບ້ານແຖວນັ້ນເພິ່ນປູກແລ້ວເດ້ ກຳລັງເລີ່ມເລີຍວ່ານີ້. 20 ປາຍ 30 ຄົນເຂົາປູກ ເຂົາປູກເຂົ້າ ມ່ວນຢູ່ແບບນັ້ນ ແລ້ວເລີຍ ມື້ດຽວແລ້ວ ມື້ດຽວແລ້ວແບບນັ້ນເນາະ. ອັນນີ້ກໍມື້ດຽວ ອັນນີ້ກໍດີ. ຄັນຕັ້ງເຮັດເນາະ. ໄປເອົາແຮງໝູ່ ບໍ່ແມ່ນຜູ້ດຽວເຮັດ. ບໍ່ ເອົາແຮງໝູ່ແລ້ວກໍໃຫ້ໝູ່ມາຊ່ວຍເນາະ. ຄືໃສ່ຫຼາຍແທ້ ໝາກເລັ່ນບໍ່ສົ້ມບໍ່? ກິນສົ້ມໃຫ້ເນາະ. ກິນສົ້ມ. ເອົາເຮັດບາດນີ້. ປຸງ ກະທຶກເດ້ພີ່ນ້ອງ. ຜູ້ນັ້ນກິນເອາະປາ ເອື້ອຍເຈົ້າເນາະ. ເຈົ້າກິນຕຳບັກຫຸ່ງ ເຈົ້າຢາກຕຳສົ້ມເນາະ. ຢາກບໍ່ຄືກັນພີ່ນ້ອງ. ຜູ້ໜຶ່ງຢາກແນວໜຶ່ງ ຜູ້ໜຶ່ງຢາກແນວໜຶ່ງ. ປາຊ່ອນຄືນນີ້. ໂອ້ ປາໄປຊ່ອນນຳກັນຄືນນີ້. ບັດນີ້ສົມມຸດວ່າເຮົາໄດ້ປາມາ ເຮົາເຮັດແນວໃດມັນຈັ່ງໄດ້ກິນດົນເນາະ? ສົມມຸດກຸ້ມມື້ໜຶ່ງສອງມື້ ເຮັດແນວໃດ? ໃສ່ເກືອຫຼາຍໆ? ບໍ່ຮູ້ນະອ້າຍ ໄດ້ເທື່ອລະໜ້ອຍແລ້ວບໍ່ຈັກແນວເວົ້ານະ. ກິນເລີຍ. ແຕ່ເຮົາບໍ່ໄດ້ເຄີຍຫາຫຼາຍ. ໂອ້ ບໍ່ຈັກແນວຫາລະ. ມັນບໍ່ຄືຜູ້ຊາຍເນາະ. ຜູ້ຊາຍຍັງວ່າໄປດຳປາເນາະ. ເຂດນີ້ໄກໆບ້ານກໍຄືຊິຫາກິນງ່າຍຢູ່ຕິແຖວນີ້. ງ່າຍເອີຍ ໝູ່ແຖວຫາເປັນນະ. ແຕ່ເຮົາບັດແມ່ຍິງນີ້ບັດລອຍນ້ຳກໍບໍ່ເປັນ ເນາະ. ເຮັດແນວໃດຈັ່ງໄດ້ມັນ ຕຳ ໃສ່ໝົດເລີຍ ໃສ່ໝົດເລີຍ ກິນ ເຈາະແຍະເລີຍ ຕຳກິນບັດນີ້ ແຊບໆ ຕຳໝາກຫຸ່ງພີ່ນ້ອງເນາະ ໃສ່ແຕ່ເກືອ ແປ້ງນົວ ໝາກເຜັດ ກະທຽມ ປາແດກກໍບໍ່ມີ ເລັ່ນ ບໍ່ມີປາແດກໄດ໋ພີ່ນ້ອງເອີຍ ເຂົາເຈົ້າກິນແບບງ່າຍໆ ກິນງ່າຍຢູ່ງ່າຍ ຕາມວິຖີພື້ນບ້ານ. ເອົາ ໃຫ້ແຊບໆເດີ ເອື້ອຍເດີ ມາກິນກ່ອນ ເອົາ ກິນ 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 ຂອບໃຈຫຼາຍໆເດີ. ນີ້ ອັນນີ້ຄົກມາຕຳຢູ່ພີ້ເລີຍ ປຶກປັກ ປຶກປັກ ຍາມເຊົ້ານີ້ແຫຼະ ຄົກຕຳເຂົ້າເພິ່ນເນາະ ຄົກຊ້ອມເຂົ້າ ຕື່ນຂຶ້ນມາກໍຕຳກ່ອນໄກ່ອີກເນາະ ຕື່ນກ່ອນໄກ່ຂັນເນາະ ແມ່ເຖົ້າເນາະ. ໂອ້ ນອນແລ້ວທາງນີ້ເນາະ ຫຼັບແລ້ວນີ້. ນີ້ແຫຼະພີ່ນ້ອງ ຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງມາ ກໍມາແວະຢ້ຽມຢາມຖາມຂ່າວເນາະ ຍາດຕິພີ່ນ້ອງ ພໍ່ແມ່ປະຊາຊົນທີ່ອາໄສຢູ່ນີ້ແຫຼະ ເຮັດໄຮ່ເຮັດສວນຢູ່ປ່າຢູ່ດົງຕາມເສັ້ນທາງທີ່ເຮົາຈະເດີນທາງໄປເມືອງບົວລະພາເນາະ ກໍໄດ້ມາແວະສຳພາດເນາະ ຖາມຂ່າວຄາວພໍ່ແມ່ປະຊາຊົນທີ່ອາໄສເຮັດໄຮ່ເຮັດສວນເນາະ ຢູ່ຕາມປ່າຕາມດົງ. ໃນປີກ່ອນໆນີ້ນີ້ ເຂົາເຈົ້າອອກມານີ້ແຮ່ງຢູ່ຫຼາຍຫຼັງພີ່ນ້ອງ ມີຫຼາຍຄອບຄົວເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ ຫົກຄອບຄົວຢູ່ເຈນີ້. ແຕ່ວ່າປີນີ້ມາ ຕົກມາປີນີ້ແມ່ນເຂົາເຈົ້າມ້າງໄປເຮັດບ່ອນອື່ນເນາະ ເພາະວ່າບໍ່ຕຸກບໍ່ໄດ້ມາເລາະສາຍນີ້ປີກາຍນີ້. ຄັນມາສາຍນີ້ກໍຖືວ່າຈະໄດ້ເຫັນສຳພາດຫຼາຍຄອບຄົວເລີຍ ແຕ່ມາປີນີ້ນີ້ມີແຕ່ສອງຄອບຄົວພີ່ນ້ອງເນາະ ທີ່ເຮັດໄຮ່ຢູ່ນີ້ເນາະ ເຮັດໄຮ່ຢູ່ໃກ້ໆເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ ຢູ່ຢ່າງມີຄວາມສຸກເນາະ ຢູ່ທ່າມກາງທຳມະຊາດເນາະ ໂດຍທີ່ວ່າບໍ່ຕ້ອງມີເງິນມີຄຳ ແຕ່ເຂົາເຈົ້າມີເຂົ້າກິນ ມີນາເຮັດເນາະ ມີໄຮ່ເຮັດ ມີໄຮ່ນາຮົ້ວສວນ ຢູ່ກັບທຳມະຊາດ ຢາກກິນປູກິນປາ ລົງຫ້ວຍລົງຮ່ອງ. ອັນນີ້ຄືວິຖີຊີວິດຂອງເຂົາເຈົ້ານີ້ ມາປູກໝາກເຜັດ ປູກໝາກເຂືອ ປູກໝາກແຕງ ໝາກເຕົ້າ ລວມເຖິງປູກເຂົ້າ ປູກນ້ຳເນາະ ແລ້ວກໍປູກໝາກເດເກັດ ອີ່ຫຍັງຕ່າງໆເນາະ ສາລັອກສາລີ ຕາມນີ້ແຫຼະ ພື້ນແຜ່ນປ່າທີ່ເຂົາເຈົ້າພາກັນຖາງພາກັນເຮັດ ບໍ່ເຮັດບໍ່ສ້າງ ບໍ່ຖາງບໍ່ເຮັດກໍບໍ່ໄດ້ຢູ່ບໍ່ໄດ້ກິນພີ່ນ້ອງເອີຍ. ອັນນີ້ຄືວິຖີຊີວິດຈິງຍິ່ງກວ່າລະຄອນ ໃນລະຫວ່າງເສັ້ນທາງການເດີນທາງ. ເອົ້າ ໂອເຄ ສຳລັບຄລິບວິດີໂອນີ້ ບ່າວຕຸກກໍຊິໄດ້ເດີນທາງເຂົ້າເມືອງບົວລະພາແລ້ວທ່ານຜູ້ຊົມເນາະ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງບ່າວຕຸກໃນຕໍ່ໜ້າທ່ານຜູ້ຊົມ.